ເລາະເບິ່ງແຕ່ລະຮ້ານເພິ່ນຂາຍ ໂອ້ ຫຼາຍໆ ຫຼາຍຮ້ານ. ເປັນປູ ນີ້ນະ ນີ້ນະ ແດງປູ ຊື້ຊີ້ນບໍ່? ຊື້ຊີ້ນ ຕຳກິນກັບບັກຫຸ່ງ. ເພາະວ່າລູກເທົ່າໃດ? ໄມ່ຮູ້. ອັນຫຍັງນະ? ກະເປົາຜ້ານັ້ນ ຂະໜົມ ອີຫຍັງຂະໜົມ? ແມ່ເຂົ້າອັນນັ້ນເດ ຂຶ້ນໄປເທິງແມ່ ຂຶ້ນໄປນັ່ງຢູ່ໂຮງໜັງ ໂຮງໜັງເກົ່າ. ເຂົາເຈົ້າເຂົ້າໄປຖ່າຍຮູບຢູ່ໂຮງໜັງເກົ່າ ໃຊ່ເດ້. ຖ່າຍຮູບເອົາຂອງເກົ່າ ເຂົ້າໄປແບບຖ່າຍແບບຂອງເກົ່າໆ. ໂອ້ໂຫ ເປັນແບບອະນຸລັກເລີຍບາດນີ້. ອີ່ແມ່ຢາກຖ່າຍກໍຖ່າຍໄດ້ໄໝ? ກໍເລີຍບໍ່ໄດ້ຖ່າຍຊະ. ໂຮງໜັງເກົ່າ ກົວໂຕນັ້ນ. ໂອ້ໂຫ ເຂົ້າມາເປັນບ່ອນເບິ່ງໜັງອີກລະ. ນີ້ມັນເປັນແບບອາຄານ ໂອ້ໂຫ ຊຸດໂຊມຂະໜາດເລີຍ ເບິ່ງແຕ່ລະອາຄານ ມີຄົນຢູ່. ມັນເປັນເດ້ ຫ້ອງອັນນີ້ເປັນອັນເວທີເດ້ ເປັນໂຮງໜັງເດ້. ຜູ້ຢູ່ເທິງ ເທິງ ຂຶ້ນເທິງ ຂຶ້ນເທິງອັນໂຮງພາບພະຍົນ. ໜ້າກົວໄປ. ໂອ້ ໄຟແສງສີສັນຂະໜາດນີ້ຢູ່ນອກ ນອກລອບໆ. ໂອ້ໂຫ ຕາຢ້ານ ວັງເວງຂະໜາດ. ເຂົາຕ້ອງໃສ່ໄຟສີແນ່ເນາະ. ມັນບໍ່ມີຄົນຢູ່. ຊັ້ນສອງ ຊັ້ນສອງ ແນມລົງມາ. ໂອ້ ເຮືອນ ເຮືອນແຕ່ລະໝ່ອງ ຂັ້ນໄດນ້ອຍໆ. ຂຶ້ນມາຮອດແລ້ວ ເບິ່ງເຮືອນຄົນ. ບໍ່ເຫັນ. ເຂົ້າດູໂຮງໜັງຄັບ ແມ່ໄປຖ່າຍຮູບ. ບ່ອນນັ່ງ ເບິ່ງໜັງ ບ່ອນນັ່ງຢູ່ ເບິ່ງໜັງຢູ່ຊັ້ນເທິງ. ສະຫຼຸບເຂົາກໍມີຈັດງານປີ. ວັນເສົາວັນອາທິດ ສາມາດໄດ້ເນາະ. ເຈົ້າ ແລະ ສຳລັບຄ່ຳຄືນມື້ອື່ນເດີພີ່ນ້ອງເດີເນາະ ກໍຊິມີການສະແດງໝໍລຳເພີນແບບນີ້ຄືເກົ່າເນາະ ແຕ່ວ່າຈະເປັນຄະນະໃດ. ນາງຕະລຸງນຳ. ລົດເກົ່າ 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 ລົດເກົ່າ. ມາເລາະໂຊນບ່ອນໂບດຄ່ະ. ລຳວົງ ລຳວົງ ລຳວົງ. ເຂົ້າລຳວົງ ລຳວົງ. ເຂົ້າມາອີກໂຊນໜຶ່ງ ເປັນຕາຢ້ານ ວັງເວງ. ພີ້ຢູ່ພີ້ແມ່ ມາພີ້ກ່ອນ. ພັນນັກຂາຍ ມັນໂຟກັສ. ແປັບໜຶ່ງ. ໝ່ອງນອກ ໝ່ອງນອກ ມາໂຊນນອກອີກ ບໍ່ເຫັນຊັດ ແຈ້ງຕື້ໆ. ນັກຖ່າຍຮູບ ນັກຖ່າຍຮູບເຍອະແຍະເລີຍ. ດຽວເບິ່ງນີ້. ເຈົ້າ ເນາະ ພີ່ນ້ອງ ຜ່ານໄປເປັນຜົນງານລຳບ້ານເຮົາເນາະ ລັດສະໝີ ຂໍຂອບອົກຂອບໃຈເດີ ທັງແຟນໆໝໍລຳທຸກທ່ານ ທັງສະຫວັນນະເຂດ ແລະກະບ້ານໃກ້ຊິດຕິດກັນເນາະພີ່ນ້ອງ.